ໃນວັນທີ 25 ກໍລະກົດ 2026 ຄະນະພັກອົງການປົກຄອງຕາແສງໜອງຜຳ ໄດ້ຈັດພິທີຕັກບາດສາມັກຄີ ເພື່ອອຸທິດສ່ວນບຸນກຸສົນເຖິງດວງວິນຍານຂອງພະອາຈານໃຫຍ່ຫ້ວຍມັນປ່າ, ພ້ອມທັງເປັນການສະຫຼອງການສ້າງຂົວຫ້ວຍຍາງ ແລະ ຫ້ວຍມັນປ່າທີ່ໄດ້ສຳເລັດ. ພາຍໃນ ພະອາຈານໃຫຍ່ຂາວພອນ ວົງພົມ ເປັນເຄົ້າ ພ້ອມດ້ວຍພະສົງພາຍໃນຕາແສງໜອງຜຳ, ພາຍນອກ ທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ ພ້ອມຄະນະ, ທ່ານ ພົງຊະນະ ພົມມະແສງ ປະທານຄະນະກຳມະການປົກຄອງຕາແສງໜອງຜຳ, ທ່ານ ຄຳປັນ ຂັນຕິພົງ ເລຂາພັກບ້ານ ບ້ານຫ້ວຍມັນປ່າ ພ້ອມດ້ວຍເຖົ້າແກ່ແນວໂຮມການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນທັງບ້ານໃກ້ ແລະ ບ້ານໄກ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ວິໄລສັກ ໄດ້ຂຶ້ນໄຕ້ທຽນໄຊເພື່ອເປັນພິທີ, ພ້ອມທັງລັ່ນກ້ອງເກົ້າບາດເພື່ອເປັນສິລິມຸງຄຸນ ແລະ ໃນພິທີທຳບຸນຖວາຍຕັກບາດຢູ່ຂົວຫ້ວຍຍາງ ແລະ ຂົວຫ້ວຍມັນປ່າ. ຈາກນັ້ນກໍເຂົ້າສູ່ພິທີທາງສາສະໜາ ໃສ່ບາດຢາດນ້ຳ ພ້ອມຖວາຍສັງຄະທານແດ່ພະສົງຕາມປະເພນີ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້